ະບາຍດີ. ສະບາຍດີ. ໄດ້ແລ້ວຫວາສາຍແຂນ? ໂດຍ ແລ້ວແລ້ວ ແປັບໜຶ່ງເດີ. ດຽວເອື້ອຍເອົາເງິນໃຫ້. ຂອບໃຈ. ເຮົາຕ້ອງໄປໂຮງຮຽນກ່ອນເດີ. ອໍ ໂອເຄ ໂອເຄ ມື້ໜ້າເຈີກັນໃໝ່. ໂຊກດີ. ໃຫ້ໄປໃສ່ເສັ້ນໜຶ່ງ. ຮັລໂຫຼ. ເອົ້າ ສະບາຍດີ. ໄດ້ແລ້ວຫວາ ຂອງເຮົານະ? ພໍດີໄດ້ ພໍດີໄດ້. ອໍ. ສາຍແຂນນີ້ນະ ນຳໂຊກເລື່ອງຄວາມຮັກເດີ. ຄັນວ່າຜູ້ໃດມີຄືກັນນະ ແຮ່ງຊິເປັນເນື້ອຄູ່ກັນ. ງາມເນາະ. ເຂົ້າກັບໂຕເລີຍ. ເອົ້າ ຂໍໂທດເດີ ເມື່ອກີ້ຂ້ອຍຫຼິ້ນໂທລະສັບ. ໂອ້ຍ ບໍ່ເປັນຫຍັງຕິ? ມື້ໜ້າຍ່າງຫັ້ນນະ ກໍເບິ່ງທາງແດ່ເດີ. ເຈົ້າກໍບໍ່ເບິ່ງທາງກັນນັ້ນແຫຼະ. ນິໄສບໍ່ດີ. ບອຍ ມີແນວຊິໃຫ້ເບິ່ງ. ຈື່ໄດ້ບໍ່ ສາຍແຂນນຳໂຊກທີ່ເຂົາເວົ້າໃຫ້ຟັງຫັ້ນນະ? ເຂົາສັ່ງມາແລ້ວເດ້ ດຽວຊິເອົາໃຫ້ເບິ່ງ. ໃສ ສາຍແຂນ ໄດ້ຊື້ແທ້ຢູ່ຫວາ? ນັກຮຽນ ນັກຮຽນມາພີ້ ມາຊ່ວຍອາຈານກ່ອນ. ນັກຮຽນຜູ້ຊາຍມາຊ່ວຍອາຈານຍົກເຟຣມເດີໄວ. ຂ້ອຍຂໍສາຍແຂນຂ້ອຍຄືນ. ເຈົ້າແມ່ນໃຜ? ຮະ? ຢ່າສູ່ມາອໍແອ. ເມື່ອກີ້ເຈົ້າຍ່າງຕຳຂ້ອຍ ແລ້ວເຈົ້າກໍເກັບເຄື່ອງຂ້ອຍໄປ. ສະນັ້ນຂ້ອຍຂໍເຄື່ອງຂ້ອຍຄືນ. ສາຍແຂນອັນໃດ? ຂ້ອຍຊິເອົາຂອງເຈົ້າມາເຮັດຫຍັງ? ກໍເຫັນຢູ່ກັບຕາວ່າເຈົ້າຖືຢູ່ ແລ້ວເຈົ້າກໍເຊື່ອງໄວ້ທາງຫຼັງ. ຄັນບໍລິສຸດໃຈກໍເອົາອອກມາທຳໄມ? ມັນຢູ່ໃນກະເປົາຂ້ອຍເດ້. ມາ. ບໍ່. ເອົາມາ. ເອົາມາແມ່. ເອີ ຈ່າຍມາແລ້ວ. ໂອ້ຍ ຟ້າວມາຫຍັງຕອນນີ້ວະ? ໂອ້ຍເນາະ. ນີ້ ໂອ້ ຟ້າຜ່າ. ຮັລໂຫຼ ເອື້ອຍນົກຍຸງຫວາ? ເຮົາມີແນວຊິຖາມນະ. ວ່າແນວໃດ? ຮະ? ເຮັດເສຍ? ໄປເຮັດແນວໃດຄືວ່າໃຫ້ມັນເສຍ? ຄືວ່າຫາກເອົາໄປໜ້ອຍໜຶ່ງ? ກໍບໍ່ແມ່ນວ່າມັນເສຍດອກ ແບບວ່າມີຄົນເກັບໄດ້ຫັ້ນນະ ແລ້ວເຂົາເຈົ້າກໍເອົາຂອງເຮົາໄປເລີຍ. ແປ້ງເອີຍ ອັນສ່ຳນີ້ກໍເຮັດເສຍເນາະ. ແລ້ວຢູ່ຮ້ານເຈົ້າຂາຍຄືກັນໝົດທຸກເສັ້ນເລີຍຫວາ? ມັນກໍມີໂຕຄືໂຕຕ່າງ, ແຕ່ກໍບໍ່ໄດ້ໝາຍຄວາມວ່າໂຕແບບຂອງແປ້ງທີ່ເອົາໄປຫັ້ນນະ ຊິມີແຕ່ເສັ້ນດຽວ. ເອົາດີໆເດີ, ຄັນຕອນຫຼິ້ນກັບຂອງມີມົນຫັ້ນນະ ແລ້ວບໍ່ຮູ້ຈັກຮັກສາ, ຈັກໜ້ອຍຊິໄດ້ພອນກົງກັນຂ້າມແຫຼະ. ຮະ? ໝາຍຄວາມວ່າຈັ່ງໃດ? ແນວຕົວເອງໃຊ້ສະແຂນຊອກຫາຄູ່, ແຕ່ບັດເຮັດສະແຂນເສຍ, ລະວັງເນື້ອຄູ່ຊິຫາຍໄປກັບສະແຂນຫັ້ນ. ເອົ້າ ອ້າຍໂບ. ອ້າວ ບອຍ. ເຈົ້າຄືຍັງບໍ່ກັບປານນີ້? ອ້າຍມານັ່ງຕາກລົມໜ້ອຍໜຶ່ງ, ດຽວຈັກໜ້ອຍອ້າຍກັບລະ. ກັບຕອນນີ້ມັນກໍລົດຕິດ. ເອົ້າ ອ້າຍໂບ ເຈົ້າກໍມີສະແຂນນີ້ຫວາ? ສະແຂນນີ້ເດ້. ເອີ ໝູ່ຂ້ອຍກໍມີຄືກັນເດ້. ມັນວ່າຖ້າໃຜມີຄືກັນ ຊິພາເຮົາໄປເຈີເນື້ອຄູ່. ແຕ່ຂ້ອຍເຫັນເຂົາເຈົ້າຣີວິວກໍດີຢູ່ເດ້. ເຂົາເຈົ້າວ່າຄົນຂາຍນະ ບໍ່ຂັງໆ ວ່າຊັ້ນ. ເຈົ້າກໍເຊື່ອເລື່ອງນີ້ຫວາ? ກໍບໍ່ປານໃດ. ກະເຊື່ອໆແດ່ ບໍ່ເຊື່ອແດ່. ຂ້ອຍວ່າຄຸ້ມທີ່ຈະລອງເດ້. ຖ້າວ່າເຈົ້າໃສ່ແລ້ວເຈີເນື້ອຄູ່ແທ້ນະ ແລ້ວມາບອກຂ້ອຍຄົນແລກເລີຍເດີ. ໂອເຄ. ເອີຍ ຂ້ອຍຊິກັບແລ້ວເດີ ອ້າຍໂບ. ອ້າວ ກັບແລ້ວຫວາ? ເອີ ຂ້ອຍໄປຮຽນເພີ່ມຕໍ່. ໂອເຄ ເຈີກັນບອຍ. ເອີ ເຈີກັນ. ໂຊກດີ. ເຮີ້ຍ ເລ່ ໄດ້ຂ່າວວ່າໄປລັກເຄື່ອງເຂົາເຈົ້າມາຊີ້ຫວາ? ນິໄສເສຍເດ້ໂຕນະ. ໂອ້ ຂໍໂທດ ຂໍໂທດ. ເອົ້າ ເຈົ້າຕົວະເປັນຄົນເອົາສະແຂນແປ້ງໄປ? ບໍ່. ເຮີ້ຍ ວິນລີ ທາງນີ້ ທາງນີ້. ເຮີ້ຍ ວິນລີ ເຂົາເຈົ້າຮູ້ໝົດໂຮງຮຽນແລ້ວເດີ ວ່າເຈົ້າໄປລັກສະແຂນໝູ່ມາ. ສ່ວນຫຼາຍຢາກໄດ້ຂອງຄົນອື່ນຫຼາຍກໍເປັນຊີ້ແຫຼະ ສົມນ້ຳໜ້າ. ແປ້ງ. ຮະ? ຈະໃຫ້ໄປຖາມອາຈານຫັ້ນນະ ຢູ່ກ້ອງວົງຈອນປິດ ວິນລີບໍ່ໄດ້ເອົາຫຍັງໄປເລີຍໃດ໋. ຮະ? ແຄ່ນີ້? ໄປປ່ອຍຂ່າວຈົນລາວເສຍຫາຍເລີຍເນາະ. ຢ່າລືມໄປຂໍໂທດລາວເດີ. ບອຍ ອ້າຍວ່າເຈົ້າຕ້ອງບໍ່ເຊື່ອແຫຼະ. ອັນໃດ ອ້າຍໂບ? ເລື່ອງສະແຂນຫັ້ນເດ. ສອງສາມມື້ຫຼັງນີ້ນະ ອ້າຍຮູ້ສຶກວ່າຄົນເຂົ້າມາບັກຫຼາຍໆ. ປ້າ ອ້າຍໂບ ຂ້ອຍວ່ານະ ເຈົ້າຕ້ອງໄປຊອກຫາຄົນທີ່ມີສະແຂນຄືເຈົ້າແລ້ວແຫຼະ. ຖ້າໃຜມີນະ ຂ້ອຍວ່າຜູ້ນັ້ນແຫຼະຊິແມ່ນເນື້ອຄູ່ເຈົ້ານະ. ເອົ້າ ຈັ່ງໃດໂບ? ເຮີ້ຍ! ເອົ້າ ເປັນຫຍັງວະ? ວິນລີ. ຊິມາທວງສະແຂນອີກແລ້ວວະຕິ? ບໍ່ ຂ້ອຍມາຂໍໂທດ. ຮະ? ສະແດງວ່າເຈົ້າກໍບໍ່ຮູ້ແມ່ນບໍ່ ວ່າສະແຂນນີ້ເປັນຂອງລູກຄ້າຄົນໃດ? ບໍ່ຮູ້ຄືກັນ ເພາະວ່າຕອນນັ້ນຂ້ອຍກໍໄປສົ່ງລູກຄ້າຫຼາຍຄົນ. ຖ້າຂ້ອຍເອົາໃຫ້ເຈົ້າ ຖ້າລູກຄ້າມາຖາມ ຂ້ອຍກໍຮູ້ສຶກຜິດ. ເວົ້າຊະຂ້ອຍຮູ້ສຶກຜິດເລີຍ. ເຈົ້າກໍມີເຫດຜົນຂອງເຈົ້າເດ. ເຈົ້າບໍ່ໄດ້ເອົາໄປສົ່ງລູກຄ້າລະຫວາ? ຂ້ອຍຕິດຕໍ່ຫາລູກຄ້າມື້ນັ້ນແລ້ວ ແຕ່ເຂົາເຈົ້າວ່າກໍບໍ່ແມ່ນຂອງເຂົາເຈົ້າ. ຈັ່ງໃດຂ້ອຍກໍຂໍໂທດເຈົ້າທີ່ຂ້ອຍບໍ່ໄດ້ບອກເຈົ້າໃນເລື່ອງນີ້. ຈັ່ງໃດສາຍແຂນນີ້ກໍບໍ່ມີເຈົ້າຂອງ. ຂ້ອຍເອົາໃຫ້ເຈົ້າ. ຂ້ອຍຄິດວ່າເຈົ້າຕ້ອງການຫຼາຍກວ່າຂ້ອຍ. ແຕ່ກໍບໍ່ແນ່ນອນໃດ໋. ສາຍແຂນນະ ບໍ່ແມ່ນວ່າຊິມີແຕ່ຄືກັນລະຊິແມ່ນເນື້ອຄູ່ກັນ, ບາງເທື່ອຫັ້ນນະ ມັນຊິດຶງເອົາເນື້ອຄູ່ໂຕມາກໍມີ. ແປ້ງ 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 ແປ້ງ. ພະນັກງານແປງລົດບອກວ່າລົດຂ້ອຍແປງໄດ້ແລ້ວ, ລົບກວນເຈົ້າໄປສົ່ງຂ້ອຍໄດ້ບໍ່? ເຮີ້ຍ ບໍ່ວ່າ. ບໍ່ແມ່ນ ບໍ່ແມ່ນ ມັນບໍ່ແມ່ນແທ້ດອກ. ແຕ່ວ່າສາຍແຂນນັ້ນໂຄດຄິວເລີຍເດ້. ໂອ້ຍ! ໂທດເດີ ອັນນີ້ແມ່ນສາຍແຂນເຈົ້າຫວາ? ບໍ່ເປັນຫຍັງ ຂ້ອຍໄປກ່ອນເດີ.